ຂ້າພະເຈົ້າຊື່ຄຳເຊົາ ຢູ່ບ້ານແກ່ນຄຳ ຕາງໜ້າຫົວໜ້າກຸ່ມລ້ຽງປາ. ແຕ່ກ່ອນນີ້ເຮົາມາລ້ຽງແບບເປັນທຳມະຊາດ ເອົາອັນແບບຮຳນີ້ເນາະ ໄປຂຸດເອົາປວກເອົາຫຍັງມາລ້ຽງແບບທຳມະຊາດ ເປັນນົກບໍ ເປັນງູ ເປັນຫຍັງ ເຂົາມາກິນ. ສອງ ແລ້ວກະແບບໃຫ້ອາຫານທາງປານີ້ບໍ່ພຽງພໍ ເຮັດໃຫ້ປານ້ອຍ ບໍ່ໃຫຍ່ທີ່ຄາດໄວ້ຕາມກຳນົດຫັ້ນ. ປີໜຶ່ງບໍ່ເອົາອອກ ບາງທີກະໄດ້ຂາຍ ບາງທີກະປາຫັ້ນກະນ້ອຍໆ ໂຊນີ້ນີ້ ເປັນແບບປາແມ່ແລ້ວ ມີໄຂ່ ເປັນ ເບິ່ງວ່າ ໂອ້ ໂຕຄືວ່ານ້ອຍໆ ມີໄຂ່ ມີເປັນແມ່ແລ້ວນະ ຈັ່ງຊີ້. ພື້ນຖານຂອງອັນການລ້ຽງປາຂອງບ້ານເນາະ ເຮັດແບບພື້ນຖານແທ້ໆ ແບບຍັງບໍ່ມີປະສົບປະການ. ໂຄງການກະສິກຳ ໂຄງການ CCA ໂຄງການເຂົາເຈົ້າມາແນະນຳໃຫ້ລ້ຽງປາ ບາດນີ້ມາແນະນຳໃຫ້ເຮັດຫົວອາຫານ ແລ້ວກະແນະນຳເຮັດເລື່ອງອັນຄອກ ສ້າງອັນໄຮ່ນ້ຳລ້ຽງປາ ແລ້ວຫຼຸດຜ່ອນຈາກເຮົາໄດ້ຫາທາງທຳມະຊາດ ມາປັບປຸງແບບແມ່ນທັງອັນຂີ້ງົວ ຂີ້ຄວາຍ ແລ້ວກະເຟືອງ ຂີ້ລໍ ພວກນີ້ແຫຼະ ໃບໄມ້ຂຽວລົງນ້ຳ ໃຫ້ມີອັນອົກຊີໃຫ້ປາເນາະ ສ້າງໃຫ້ນ້ຳໃສ ໃຫ້ນ້ຳເປັນສີຂຽວ. ທາງໂຄງການ ແລ້ວກະທາງກະສິກຳຂອງເມືອງ ຜູ້ຮັບຜິດຊອບໄດ້ລົງໃກ້ຊິດຕິດແທດ ແບບວາງກິດຈະກຳເຮັດສ້າງຫົວອາຫານແບບທຳມະຊາດ ສ້າງອັນຈຸລິນຊີແບບນ້ຳໜອງ ໃຫ້ມັນຂຸ່ນ ໃຫ້ມັນໃສຕະຫຼອດ. ສະມາຊິກພາຍໃນກຸ່ມຢູ່ບ້ານແກ່ນຄຳຂອງພວກເຮົານີ້ ມາເຮັດນຳກັນ ບາງຄອບຄົວກະເຮັດເປັນໄດ້ດີວ່າຊັ້ນຊະ. ແລ້ວກະການແນະນຳຂອງໂຄງການເນາະ ວ່າເດືອນໜຶ່ງ ແຕ່ວ່າ 15 ມື້ເນາະ ເຄິ່ງເດືອນ ໃຫ້ອະນາໄມອ້ອມໜອງ ຫຼີກລ່ຽງຈາກສັດຕູພືດແບບງູບໍນີ້ນະ ມາທຳລາຍປາເນາະ ກະໄດ້ເຮັດໄປຕາມໂຄງການແນະນຳ. ມາເຖິງປັດຈຸບັນນີ້ ປາຫັ້ນກະໄດ້ຂາຍ ບາງຈຳນວນຫັ້ນກະໄດ້ອອກຕະຫຼາດ ແຕ່ຂອງຂ້າພະເຈົ້ານີ້ ສ່ວນຫຼາຍເຂົາຂາຍທາງອອນລາຍ ລົງເຟສ ແລ້ວກະເຂົາເຈົ້າມາເອົາຢູ່ເຮືອນເລີຍ. ສ່ວນຫຼາຍແມ່ນແຖວບ້ານເຮົານີ້ ຂາຍປົກກະຕິກະກິໂລໜຶ່ງ 70,000 ກີບ ເປັນປານິນ. ມັນຫຼຸດຜ່ອນຈາກທີ່ວ່າເຮົາໄປຫາອາຫານທາງນອກເນາະ ເຮົາບໍ່ໄດ້ຫາແລ້ວບັດນີ້ ເຮົາສ້າງໄດ້ຕົນເອງ ສ້າງໃນອັນ ໃນໜອງວ່າຊັ້ນຊະ ໃຫ້ນ້ຳໃຫ້ປານີ້ ສ້າງນ້ຳຈຸລິນຊີ ເຮັດໃຫ້ນ້ຳໃສ ນ້ຳສະອາດ ລ້ຽງໃຫ້ປາເຕີບໂຕ. ນ້ຳລົງເລິກສ່ຳໃດ ແຕ່ກີ້ເຮົາລ້ຽງແບບທຳມະຊາດເນາະ ບໍ່ໄດ້ຮູ້ວ່ານ້ຳມັນເລິກ ມັນຕື້ນ ມັນຊິໄດ້ສ່ຳໃດ ປາລ້ຽງສ່ຳໃດ ໜອງໜຶ່ງມັນໄດ້ຈັກໂຕ. ທີ່ເຂົາເຈົ້າມາແນະນຳກະຖືວ່າດີອົກດີໃຈຫຼາຍ ໄດ້ຮູ້ ໄດ້ມີບົດຮຽນນຳເຂົາເຈົ້າຫຼາຍ. ແຕ່ກີ້ນີ້ປີໜຶ່ງເທື່ອໜຶ່ງໄດ້ຂາຍນີ້ເຈັດແປດໂຕຕໍ່ໂລ. ທຽບປັດຈຸບັນໂຄງການມາແນະນຳນີ້ ໄລຍະ 6 ເດືອນ ປານີ້ສອງໂຕສາມໂຕຕໍ່ໂລ. ຄວາມຕ້ອງການຂອງຕະຫຼາດເນາະ ສ່ວນຫຼາຍເຂົາເຈົ້າມັກໂຕຕຸ້ຍ ໂຕດີ ໂຕໃຫຍ່. ເພື່ອໃນຕອນໜ້າ ຂ້າພະເຈົ້ານີ້ຢາກເສີມທາງໜອງນີ້ ເປັນຍ້າຍຈຸດນີ້ໄປຫາຈຸດໜຶ່ງ ເພາະວ່າຂ້າພະເຈົ້າມີນາ ເກັບນ້ຳມັນໄຫຼສະບາຍ ບໍ່ຂາດນ້ຳ. ແຕ່ຢູ່ຈຸດນີ້ເນາະ ມັນຈະຂາດນ້ຳຊ່ວງເດືອນ 4 ເດືອນ 5 ນີ້ໄປ ເປັນນ້ຳຫ້ວຍວ່າຊັ້ນຊະ ມັນຢາກແລ້ງ. ແຕ່ຊ່ວງຝົນນີ້ໄດ້ດີຢູ່ ເດືອນ 5 ນີ້ກໍຈະໄດ້ອອກໝົດປາ ແລ້ວກໍຈະໄດ້ອອກອະນາໄມ ແລ້ວກໍຈະໄດ້ຂ້າເຊື້ອຕາມໂຄງການເຂົາເຈົ້າແນະນຳໃຫ້ ຈະໃສ່ປູນຂາວມາຂ້າເຊື້ອ. ແຕ່ກີ້ເຮັດທຳມະຊາດບໍ່ໄດ້ໃສ່ ກໍມີປາຄໍ່ມີຫຍັງແດ່ມາທຳລາຍປານ້ອຍ ປາທີ່ເຮົາປ່ອຍ. ການລ້ຽງປານີ້ກໍແບບວ່າບໍ່ຍາກ ແລ້ວກໍບໍ່ງ່າຍ ໃຊ້ທຶນກໍແບບນ້ອຍໆ ແລ້ວເຮົາເຮັດໃນຂະໜາດນ້ອຍ ແຕກຕ່າງຈາກເຮົາລ້ຽງສັດແບບງົວແບບຄວາຍ ເຮົາຕ້ອງມີຟາມ. ສອງ ເຮົາຕ້ອງໄດ້ປູກຫຍ້າເນາະ ເຮົາຕ້ອງມີສະຖານທີ່ທີ່ກວ້າງ ເຮົາຈຶ່ງຈະລ້ຽງເປັນ 40-50 ໂຕໄດ້. ອັນນີ້ປານີ້ເປັນພັນສອງພັນ ເຮົາມີຂະໜາດໜອງສ່ຳນີ້ ເຮົາລ້ຽງກໍລ້ຽງໄດ້ ພູມໃຈບ່ອນນີ້. ປາກະໂລ 50 60 70 ບາງຄົນເງິນພໍຮອດແສນ 70-80 ພັນ ຊື້ຊີ້ນງົວບໍ່ໄດ້ ມາຊື້ຊີ້ນປານີ້ນະ.